ໄໝເດີ ສະບາຍດີ. ມື້ນີ້ຊິພາພີ່ນ້ອງມາເຮັດອັນແຈ່ວຊີ້ນຈຸ່ມ ຫຼືວ່າອັນຈຸ່ມປາເນາະ ຫຼືວ່າປາຈຸ່ມ. ສຳລັບສູດແລະວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ແຈ່ວຊີ້ນຈຸ່ມກໍຊິມີໝາກນັດໜ່ວຍໜຶ່ງ. ໝາກນັດນະ ເຮົາຕ້ອງເລືອກເອົາໜ່ວຍມັນສຸກດີເດີພີ່ນ້ອງ. ແຈ່ວເຮົາມັນຈຶ່ງຫວານແຊບ. ໃນເມື່ອເຮົາເອົາຕາມັນອອກເບິດແລ້ວ ບາດນີ້ເຮົາກໍປາດເຄິ່ງແບບນີ້ພີ່ນ້ອງ. ແລ້ວບາດນີ້ເຮົາກໍຊິເອົາໄປປັ່ນ ໃສ່ອັນກະທຽມດອງກັບນ້ຳມັນ 80 ມິລລິລິດ. ໝາກເຜັດນີ້ໃສ່ 10 ປາຍໜ່ວຍ, ໝາກເຜັດກໍເພີ່ມໄດ້ເດີ. ກະທຽມນີ້ 50 ກຳ, ນ້ຳນີ້ 120 ມິລລິລິດ. ແລ້ວບາດນີ້ເຮົາກໍຊິເອົາໄປປັ່ນ ບົດຈົນມັນມຸ່ນລະອຽດ ແລ້ວບາດນີ້ເຮົາກໍຊິເອົາໄປຂ້ຽວເນາະ ຫຼືວ່າເອົາໄປຕົ້ມ. ແລ້ວກໍໃສ່ເກືອລົງໄປໜຶ່ງບ່ວງກາເຟ, ປາແດກນີ້ໃສ່ອັນ 100 ມິລລິລິດ, ໃສ່ນ້ຳປາລົງໄປສາມບ່ວງແກງ, ນ້ຳຕານນີ້ໃສ່ 65 ກຳ, ໝາກຫວານກໍເພີ່ມໄດ້ເດີ, ແຕ່ວ່າເຮົາຕ້ອງອັນເບິ່ງຕອນສຸດທ້າຍ ເຮົາຊີມເບິ່ງກ່ອນ, ຖ້າວ່າໝາກນັດເຮົາບໍ່ຫວານ ເຮົາກໍເພີ່ມນ້ຳຕານໄດ້. ແລ້ວບາດນີ້ກໍເປີດໄຟ, ເຮົາຈະຂ້ຽວຕົ້ມໄປຈົນວ່າມັນເຂັ້ມຂຸ້ນພຸ້ນແຫຼະພີ່ນ້ອງ. ເຮົາຈະຂ້ຽວດ້ວຍໄຟອ່ອນເດີ, ໄຟອ່ອນຄ່ອນຂ້າງກາງ. ເຮົາຈະຂ້ຽວແບບນີ້ໄປເລື້ອຍໆ ຈົນອັນນ້ຳແຈ່ວເຮົາມັນເຂັ້ມຂຸ້ນໜ້ອຍໜຶ່ງ. ໃນເມື່ອເຮົາຂ້ຽວໄປປະມານອັນ 30 ປາຍນາທີຫັ້ນແຫຼະ, ເຫັນບໍ່ ນ້ຳແຈ່ວເຮົາມັນກໍຊິເຂັ້ມຂຸ້ນແບບນີ້. ແລ້ວບາດນີ້ເຮົາກໍໃສ່ແປ້ງນົວລົງໄປ. ແປ້ງນົວນະ ຂ້ອຍໃສ່ໜຶ່ງບ່ວງກາເຟເດີ. ຖ້າວ່າບໍ່ມັກ ເຮົາໃສ່ຄະນໍແທນກໍໄດ້ ຫຼືວ່າບໍ່ໃສ່ກໍໄດ້ເດີ, ແລ້ວແຕ່ຜູ້ມັກ. ເຮົາກໍປຸງຕາມໃຈເຮົາມັກຫັ້ນແຫຼະ, ຕາມລົດຊາດເຮົາກິນແຫຼະພີ່ນ້ອງ. ເຮົາກໍຊີມເບິ່ງເລີຍວ່າມັນເຄັມ ມັນຈາງ ມັນຫວານເນາະ, ປຸງຕາມລົດຊາດເດີ, ປຸງຕາມເຮົາກິນແຫຼະພີ່ນ້ອງ. ແຈ່ວອັນຈຸ່ມຊີ້ນຈຸ່ມປາເຮົາແລ້ວລຽບຮ້ອຍພີ່ນ້ອງ. ຕາແຊບຂະໜາດ ກິນກັບອັນຈຸ່ມປາຈຸ່ມຊີ້ນເນາະ. ບໍ່ຕ້ອງຈຸ່ມດົນພີ່ນ້ອງ, ປາມັນສຸກໄວເນາະ. ນີ້ ໄດ້ລະເດນີ້ ສຸກລະ. ເນາະ ຈິ້ມແຈ່ວລົງໄປ. ສຸດຍອດພີ່ນ້ອງ, ນ້ຳແຈ່ວແຊບຫຼາຍ. ລອງຊີ້ນເບິ່ງເດີພີ່ນ້ອງ. ຊີ້ນບໍ່ຕ້ອງລວກດົນພີ່ນ້ອງ, ມັນຊິຫຍາບເດ້ ປະມານນີ້. ລອງໄປເຮັດກິນເບິ່ງເດີ. ສຳລັບມື້ນີ້ຂໍລາໄປກ່ອນ, ພົບກັນໃນຄລິບຕໍ່ໄປ. ຖ້າມັກກະກົດໄລ, ຖືກໃຈກະກົດແຊໃຫ້ໄດ້ເດີ. ສະບາຍເລີ, ບາຍບາຍ.